ກ່ອນເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ຫຼືວ່າຄອມເມັນ ທີ່ສຳຄັນກໍຄືກົດຊຸບເປີແຕັງໃຫ້ແດ່ເດີທຸກຄົນ. ທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ໂອ້ຍ ທຸກຄົນເອີຍ ພາທຸກຄົນມາເບິ່ງ ຖ້າໃສ່ນ້ຳໝູກນ້ຳມັນມື້ນີ້. ໂອ້ຍ ນ້ຳມັນເບົາໂຕກໍເຫຼືອຂີດດຽວທຸກຄົນເອີຍ ຈຳເປັນຕ້ອງໄດ້ມາຖ້າຄືກັນ. ນີ້ ໃຫ້ເບິ່ງກໍໄດ້ນີ້ ເຫັນບໍ່ ຂີດດຽວເຕັນນີ້ ຈັກຊິຮອດເຮືອນຫຼືບໍ່. ທີມງານເຮົາບໍ່ມີນ້ຳມັນລົດທຸກຄົນ. ໂອ້ຍ ຕາຍແລ້ວ. ຕອນນີ້ກໍມາຖ້າຢູ່ໜ້າປ້ຳ ເຂົາເຈົ້າວ່າຊິເປີດ 6 ໂມງ. ຕອນນີ້ກໍເປັນເວລາເທົ່າໃດເດບັນດິ? 5 ໂມງເທົ່າໃດ? 5 ໂມງ 31. ດຽວບ່າວບິກກໍກຳລັງຂີ່ມານີ້ທຸກຄົນ. ນີ້ແມ່ນເບິດແຫຼະ ເຂົາເຈົ້າຖ້າໃສ່ນ້ຳໝອກນ້ຳມັນນີ້. ຮະ? ປົກກະຕິເຂົາເປີດຈັກໂມງຄັບ? ຈັ່ງວ່າອ້າຍ ແຕ່ວ່າເຫັນເຂົາເຈົ້າໂພສ ເພິ່ນໂພສລົງເຟສ ເພິ່ນວ່າ 6 ໂມງຕົງ. ແມ່ນ ພວກນ້ອງກໍເລີຍອອກມາຖ້າ. ພວກປ້ຳບໍ່ໂພສເອງ? ແມ່ນ ພວກປ້ຳເອງ ເຂົາເຈົ້າໂພສ. ອັນໄປຖ້າແຕ່ເຊົ້າບໍ່ໄດ້ ຖ້າແຕ່ເຊົ້າ 8 ໂມງດຽວໂລດ. ນີ້ນະ ຂີ່ເມືອທາງນີ້ແຮງແບບ ຈົບເກມໂລດເດ້. ແມ່ນ ແບບອັນນັ້ນເດ້ ແບບ ດຽວ ບ່າວໂຕໃສ່ແລ້ວທຸກຄົນເນາະ ຊິພາທຸກຄົນໄປເລາະແຖວເຂດໃນເມືອງແດ່ ທີ່ແບບເຂົາຕໍ່ຄິວກັນຍາວໆນະ. ນີ້ເບິ່ງນີ້ ຂະໜາດສ່ຳນີ້ກໍຍັງຕໍ່ຄິວໄດ້ເລີຍນີ້. ນີ້ 5 ໂມງເຄິ່ງເດ້ທຸກຄົນ ຕອນເຊົ້າ. ປາ ພິລຶກ ບ່າວບິກກຳລັງເດີນທາງມາຕອນນີ້. ຈັກຊິເປັນຄິວເທົ່າໃດ? ໜຶ່ງ ສອງ ສາມ ສີ່ ຫ້າ ລົດອ້າຍ ລົດລາກເລີຍບໍ່ນີ້? ໂອ້ ເຂົາເຈົ້າກໍມາໃສ່ກັນບໍ່ ລົດລາກນີ້? ຕົວນີ້ມັນແກ່ ສະແຕັກຕີ ຕາຍເນາະ. ເອົ້າ ໄປໃສ? ກາຍແລ້ວບໍ່ບິກ? ເພິ່ນໄປຂີ່ໃສຊິ? ເພິ່ນກາຍເລີຍ. ໂອ້ຍ ທຸກຄົນຖ້າຮັບຊົມເບິ່ງນຳກັນ. ຕອນນີ້ເຂົາເຈົ້າຍັງບໍ່ທັນເປີດ ເຂົາເຈົ້າວ່າ 6 ໂມງຕົງ. ໂອ້ຍ ຕາຍແລ້ວ ມາຢູ່ລາວ ວິກິດຮອດຂັ້ນນີ້ແຫຼະທຸກຄົນເອີຍ. ຕາຍ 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 ແນວນີ້. ໂອ້ຍ ທຸກຄົນເອີຍ ປານນີ້ຍັງບໍ່ທັນເປີດ. ເບິ່ງຕິ ເຂົາເຈົ້າມາແລ້ວ ເຕັມເລີຍ. ໂອ້ ແຕ່ເພິ່ນ ເອົາພີ່ເອີຍ ໂອ້ຍ ແຮງຄັກ ມີແຕ່ລົດພ່ວງ ລົດໃຫຍ່ໆ ຖັງບັກໃຫຍ່ບັກໃຫຍ່. ເອົ້າ ໃຜຊິຖ້າໄດ້ດົນກວ່າກັນ. ເຂົາເຈົ້າ ເຈົ້າຂອງປ້ຳໂພສລົງເຟສວ່າ 6 ໂມງ ແຕ່ວ່າຕອນນີ້ຍັງບໍ່ທັນເປີດຢູ່. ອໍ ຕາຍ ຕາຍ ແຍ່ ເຮີ້ຍ ເບະ ເບະ ກູຕາຍແຕ່ເຊລຊີຜູ້ດຽວ. ມຶງກໍມາໃສ່ນ້ຳມັນບໍ່ເບະ? ມຶງກໍມາໃສ່ນ້ຳມັນຄືກັນ. ມັນໃກ້ 6 ໂມງແລ້ວເວີຍ ຄືບໍ່ເປີດເວີຍ? ເບະມາໃສ່ນ້ຳມັນ. ເອົາ ທຸກຄົນ ຕອນນີ້ກໍພາກັນມາເຂົ້າປ້ຳໄດ້ແລ້ວ. ເບິ່ງຕິ ຄົນປາພາກັນຫຼັ່ງຍາດໃສ່ນ້ຳມັນກັນພຸ້ນ. ໃຜທີ່ວ່າຖືຕຸກຖືຫຍັງມາແມ່ນໄປໃສ່ເບື້ອງນັ້ນ. ລົດໃຫຍ່ແມ່ນທາງໜ້າ ລົດຈັກແມ່ນຢູ່ເບື້ອງນີ້ ໝ່ອງບ່າວໂຕຈອດນີ້. ໂອ້ຍ ມອດກ່ອນ ມອດກ່ອນ ເພາະວ່ານ້ຳມັນເຫຼືອຂີດດຽວທຸກຄົນເອີຍ. ຕາຍແລ້ວ ດຽວຊິ ພີ່ເດີ ພີ່ເດີ ຕໍ່ຄິວຂ້ອຍພີ່ເດີ. ເຈົ້າຂອງປ້ຳເຂົາໃຫ້ທຸກຄົນ ເພາະວ່າຍາດກັນ ປາດໜ້າກັນ. ເອົາ ເບິ່ງສະພາບທຸກຄົນ ຍາດນ້ຳມັນພຸ້ນ ແຖວໜຶ່ງທາງນອກຍັງບໍ່ທັນໄລ່ເດ້. ມີແຕ່ພວກລົດໃຫຍ່. ພິລຶກ ພິລຶກ ພິລຶກ. ໃສ່ບ່າວບິກ ບ່າວບິກຍ່າງເຂົ້າມາເລີຍທຸກຄົນ ລົດມັນຈອດຢູ່ນອກ. ສະພາບການ ລາຄານ້ຳມັນມື້ນີ້ແມ່ນຂຶ້ນເນາະທຸກຄົນເນາະ ຂຶ້ນເປັນ 36,000 ກີບ 36,000 ປາຍໆເນາະ ເກືອບຊິຮອດ ຈັກໜ້ອຍກໍຮອດ 40,000 ໄດ໋ນີ້ ເພາະວ່າປັບຂຶ້ນ 4,000 ກີບ. ໂອ້ຍ ເອົາທຸກຄົນ ດຽວບ່າວໂຕຊິໃສ່ນ້ຳມັນເບິ່ງວ່າມັນຊິເຕັມຖັງ ມັນຊິເທົ່າໃດ. ຕອນນີ້ຂໍອະນຸຍາດຕໍ່ຄິວກັນກ່ອນ ດຽວບ່າວໂຕແລ້ວກໍຊິພາທຸກຄົນໄປເລາະຢູ່ໃນເມືອງ ແຖວປ້ຳແຕ່ລະປ້ຳ ຖ້າເບິ່ງເດີທຸກຄົນເດີ. ໂອ້ຍ ພິລຶກຂະໜາດ. ເອົາທຸກຄົນ ຫຼັງຈາກທີ່ ບ່າວໂຕໃສ່ນ້ຳມັນແລ້ວ ປາ ບ່າວໂຕໃສ່ເຕັມຖັງ ຕົກຢູ່ 184,000 ກີບ. ເບິ່ງທຸກຄົນ ອຸ້ຍ ເຕັມເລີຍ ຈັກຊິໄດ້ຈັກມື້ ຕົກເປັນເງິນບາດກະປະມານ 200 ກວ່າ ຊິເຂົ້າ 300 ບາດທຸກຄົນ ໄດ້ 300 ໄດ້ຊະ 300 ບາດ ຈຶ່ງເຕັມຖັງລົດຈັກເວັບໄອທຸກຄົນ. ເບິ່ງຕິທຸກຄົນ ວ້າ ຄົນຍັງແຫ່ກັນມາເຕັມເບິດທີ່ເບິດແດນ ເພາະວ່າປ້ຳນີ້ແມ່ນເຂົາເຈົ້າໃສ່ບໍ່ອັ້ນນະທຸກຄົນ ໃຜເອົາຕຸກເອົາຫຍັງມາໃສ່ກະໄດ້ ຫຼືວ່າຢາກຄືຈັ່ງຊີ້ ເອົາລົດພ່ວງຈັ່ງຊີ້ມາໃສ່ເອົາກະໄດ້ ເຕັມຖັງ ເຕັມຖັງບໍ່ອັ້ນ. ນ້ຳມັນເຂົາເຈົ້າມີໄວ້ຫຼາຍ ສະຕັອກໄວ້ຫຼາຍ. ປາ ພິລຶກ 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 ພິລຶກ. ປົກກະຕິລົດບ່າວໂຕນີ້ ບ່າວໂຕເຄີຍໃສ່ເນາະ ປະມານ 100,000 ກີບ ປະມານ 100 ກວ່າບາດ 150 ບາດ ເຕັມຖັງທຸກຄົນ. ມາດຽວນີ້ເກືອບ 300 ຢຽບ 300 ບາດ. ວ້າວ ເບິ່ງຕິ ລົດທຸກຄົນເນາະ ຍາວໄປເລີຍ. ຄົນເຂົາເຈົ້າຕໍ່ແຖວກັນ. ໂອ້ ຍອມໆ. ດຽວໄປເບິ່ງປ້ຳທາງໜ້າທຸກຄົນ ບ່າວໂຕຊິພາເລາະ ພາເບິ່ງຕິທຸກຄົນເອີຍ. ເຂົາເຈົ້າຖ້າໃສ່ນ້ຳມັນລົດ ເບິ່ງ ໂອ້ ຕໍ່ຄິວບັກຍາວໆໜຶ່ງ. ອັນນີ້ແມ່ນປ້ຳທີສອງທີ່ວ່າບ່າວໂຕອອກມາ ທຸກຄົນເອີຍ. ໂອ້ ໂອ້ ຍາວໜຶ່ງ ຕາຍ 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 ຕາຍ. ບໍ່ຮູ້ວ່າຢູ່ໄທກໍເປັນຄືກັນບໍ່ເນາະທຸກຄົນເນາະ ຫຼືວ່າຢູ່ຕ່າງປະເທດນະ. ໂອ້ໂຫ ທາງໄດ້ໃສ່ນີ້ມີແຕ່ 9 ໂມງ 10 ໂມງທຸກຄົນ. ໂອ້ ລົດການ ໂອ້ ເບິ່ງຈັກເຂົາເຈົ້າ ໂອ້ ຕໍ່ຄິວກັນເນາະທຸກຄົນເນາະ ຊູມໄປເບິ່ງເນາະ. ໂອ້ ໂອ້ຍ ວິດີໂອ ຜູ້ລະຕຸກສອງຕຸກ ຜູ້ລະຕຸກສອງຕຸກ ເຂົາເຈົ້າຊື້ໄປສະຕັອກ. ຕັດມາທີ່ພາບ ຮອດປ້ຳທີສາມ ປ້າ ບໍ່ໃຫ້ເວົ້າເລີຍທຸກຄົນເອີຍ. ເສດຖະກິດແບບນີ້ ໂອ້ຍ ຢ່ຳແຍ່ເລີຍທຸກຄົນ. ປ້ຳທີສາມນີ້ກໍແຮງຄັກ ຢູ່ໃກ້ຕົວເມືອງປາກເຊທຸກຄົນ ໃກ້ສະໜາມບິນ ໜ້າສະໜາມບິນເລີຍ. ເບິ່ງພຸ້ນ ຕໍ່ຄິວ ເຫັນບໍ່ພຸ້ນ ແລ້ວກໍນີ້ ໂອ້ ເຕັມທີ່ຄົນນະເນາະ. ຕາຍ ເປັນແນວນີ້ ເສດຖະກິດບ້ານເຮົາ. ເອົາຕຳຫຼວດ ເຂົາເຈົ້າຈະໄດ້ເອົາຕຳຫຼວດມາຄຸມເນາະທຸກຄົນເນາະ ເພາະວ່າສ່ວນຫຼາຍເຂົາເຈົ້າຍາດນ້ຳມັນກັນຫຼາຍ ບາງຄົນກໍຈົນຜິດຖຽງກັນກໍມີ. ນ້ຳມັນຂ້ອຍ ຂ້ອຍຮອດກ່ອນ ຄິວຂ້ອຍກ່ອນ ຄິວຂ້ອຍກ່ອນ ບາງຄົນກໍໄດ້. ໂອ້ຍ ຕາຍ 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 ຢ່ຳແຍ່ເລີຍພີ່ນ້ອງເອີຍ. ເປັນແບບນີ້ຈັກຊິວ່າທຸກຄົນເອີຍ ໃຄແຕ່ວ່າລົດບ່າວໂຕໄດ້ໃຊ້ນະທຸກຄົນເນາະ. ຈັກມັນຊິຈັກມື້ມັນຈຶ່ງຊິກັບມາປົກກະຕິທຸກຄົນ. ເກີດມາ ບ່າວໂຕເກີດມາ 30 ປີ ຫາກໍເຄີຍເຫັນແບບນີ້ ປາກົດການທີ່ແບບວ່ານ້ຳມັນຂາດແຄນແຮງຢູ່ປະເທດລາວ. ບໍ່ຈັກຫຼາຍຊິວ່າເລີຍ. ຫວ່າງ 3-4 ປີຫຼັງກໍບໍ່ໄດ້ຂາດແຄນແຮງປານນີ້ ຍັງຫາໃຊ້ໄດ້ຢູ່ປົກກະຕິ. ແຕ່ວ່າມາປີນີ້ ປີ 2026 ປ້າ ທຸກຄົນເອີຍ ຂາດແຄນຢ່າງໜັກເລີຍນ້ຳມັນນີ້. ຄືຊິແມ່ນມັນເປັນນຳຍ້ອນສົງຄາມແດ່ ສົງຄາມຢູ່ພາກ ຫຍັງເກາະ ອີຣານນະ ປະເທດອີຣານກັບອິດສະຣາເອລ ແລ້ວກະສະຫະລັດແດ່ ມັນເຮັດໃຫ້ເສດຖະກິດໂລກປັ່ນປ່ວນທຸກຄົນ. ນ້ຳໝອກນ້ຳມັນມັນຂົນສົ່ງມາບໍ່ໄດ້. ໂອ້ ພິລຶກ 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 ຕາຍ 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 ທຸກຄົນເອີຍ ແນວນີ້. ນີ້ລາຄາຂຶ້ນໃນມື້ນີ້ທຸກຄົນ ນ້ຳມັນຈາກປົກກະຕິ 32,000 ຂຶ້ນມາເປັນ 36,000 ກີບ. ມື້ວານນີ້ 32 ມື້ນີ້ລັດຖະບານເພິ່ນປັບຂຶ້ນ. ໂອ້ ພິລຶກ ແຕ່ວ່າກໍເບິ່ງ ບ່າວໂຕເບິ່ງສະພາບແລ້ວກໍຄືຊິບໍ່ລົ້ນເນາະທຸກຄົນເນາະ ເພາະວ່າລັດຖະບານເພິ່ນກະຊ່ວຍແກ້ໄຂຢູ່ ໃຫ້ມັນພົ້ນຜ່ານວິກິດນີ້ໄປເນາະທຸກຄົນ. ຖ້າຍັງເປັນແບບນີ້ຄືເກົ່ານີ້ ໂອ້ຍ ບ່າວໂຕຄືຊິບໍ່ໄດ້ໄປໃສແຫຼະ ນອນແຕ່ຢູ່ເຮືອນແຫຼະ ຖ່າຍຄລິບກໍຄືຊິບໍ່ໄດ້ໄປຖ່າຍ ເພາະວ່ານ້ຳມັນມັນຫາຍາກ. ໂອ້ຍ ທຸກຄົນ ຄລິບນີ້ບ່າວໂຕກໍຊິຈົບໄວ້ສ່ຳນີ້ຊະ ພໍ້ກັນຄລິບໜ້າເດີ ບາຍບາຍທຸກຄົນ.